ສະບາຍດີ ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງ ຢູ່ສວນແບ້ເນາະ ສວນແບ້ໄຕລື ຫຼືວ່າ TL Goat ກະມີຫຼາຍໆທ່ານຖາມກັນເຂົ້າມາເນາະ ວ່າແນວໃດແນວໃດເນາະ ຄວາມເປັນມາຂອງສວນແບ້ເຮົາ ວ່າແນວໃດ ລ້ຽງແບ້ມາຈັກປີ ເລີ່ມລ້ຽງຈັກໂຕເນາະ ເຮົາກໍຈະມາໃຫ້ຄຳຕອບບາດດຽວເລີຍເນາະ ຫຼາຍຄົນ ເພາະວ່າຈະຕອບແຕ່ລະທ່ານມັນກໍບໍ່ລ່ອນເນາະ ຂ້າພະເຈົ້າຈຶ່ງເຮັດຄລິບໂຕນີ້ເພື່ອມາຕອບຄຳຖາມຂໍ້ຂ້ອງໃຈສຳລັບທ່ານເນາະ ທ່ານກໍຢາກຮູ້ວ່າເຮົາມີແບ້ຈັກໂຕ ຕອນນີ້ມີຫຍັງຫຍັງຫັ້ນລະ. ກໍເລີ່ມແຕ່ປີ 2019 ເນາະ 2019 ທ້າຍປີ 2019 ເນາະ ຊ່ວງພະຍາດໂຄວິດກຳລັງເລີ່ມເຂົ້າມາເນາະ ກຳລັງເລີ່ມລະບາດ ຂ້າພະເຈົ້າກໍເລີຍຄິດວ່າ ອາຊີບທີ່ຢູ່ໃນເມືອງໜ້າຈະໄປບໍ່ໄຫວເນາະ ຊ່ວງນັ້ນເນາະ ເພາະວ່າກະກ່ຽວກັບການທ່ອງທ່ຽວ ມັນກະຜົນກະທົບ 100% ຢູ່ແລ້ວຫັ້ນນະ ຂ້າພະເຈົ້າກໍເລີຍຄິດຢາກລ້ຽງແບ້ເບິ່ງເນາະ ເພາະວ່າກະມີພື້ນທີ່ເລັກໆນ້ອຍໆ ສຳລັບປູກຫຍ້າໃຫ້ແບ້ນະ ແລກໆຂ້າພະເຈົ້າກໍລອງລ້ຽງເບິ່ງ 10 ປາຍແມ່ເນາະ 12 13 ແມ່ນີ້ລະ ກະສຶກສາໄປເລື້ອຍໆເນາະ ກະເຈີບັນຫາຫຼາຍຢ່າງຫັ້ນລະ ກະບໍ່ຮູ້ວ່າມັນຊິໄປລອດບໍ່ລອດຫັ້ນນະ ທຳອິດນະ ເພາະວ່າ 10 ປາຍແມ່ຊື່ໆຫັ້ນນະ ບັນຫາກະຫຼາຍຢ່າງ ກະພະຍາຍາມແກ້ໄຂເນາະ ຜ່ານພົ້ນໄປເທື່ອລະຂັ້ນເທື່ອລະຂັ້ນ ກະຄືທ່ານຮູ້ຫັ້ນແຫຼະ ເວົ້າເລື່ອງແບ້ເນາະ ວິຊາແບ້ ພະຍາດຫຼາຍສຸດເລີຍ ກະລ້ຽງໄປຜ່ານໄປປີໜຶ່ງກະເຫັນວ່າແຕກດອກອອກຜົນດີເນາະ ກະຖືວ່າໄດ້ຮັບຜົນຜະລິດເຕີບໜຶ່ງຫັ້ນນະ ກະແນ່ນອນການເຈັບການປ່ວຍການຕາຍຂອງແບ້ນີ້ກະມີຢູ່ ແຕ່ກະພະຍາຍາມແກ້ໄຂ ຮຽນຮູ້ໄປເລື້ອຍໆເນາະ ຂ້າພະເຈົ້າກໍບໍ່ໄດ້ມີປະສົບການກ່ຽວກັບການລ້ຽງແບ້ ຫຼືວ່າການກະເສດ ລ້ຽງສັດ ມາຫຍັງຕ່າງໆເນາະ ກະເປັນຄັ້ງທຳອິດທີ່ວ່າມາເລີ່ມລ້ຽງແບ້ ກໍພໍມີພື້ນຖານເລັກໆນ້ອຍໆ ກະບໍ່ໄດ້ລົງຕົວຈິງເນາະ ມັນກະເປັນທິດສະດີທີ່ວ່າເລີ່ມແຕ່ແລກທີ່ຂ້າພະເຈົ້າສົນໃຈ ຂ້າພະເຈົ້າກໍໄປຢ້ຽມຢາມຟາມຫັ້ນຟາມນີ້ເນາະ ໄດ້ຍິນວ່າຟາມແບ້ຢູ່ໃສທີ່ວ່າປະສົບຜົນສຳເລັດແລ້ວ ຂ້າພະເຈົ້າກໍເຂົ້າໄປເບິ່ງຕົວຈິງເນາະ ວ່າເພິ່ນລ້ຽງແນວໃດແນວໃດຫັ້ນນະ ແຕ່ກໍບໍ່ໄດ້ລົງມືຈົນມາຮອດປີ 2019 ເນາະ ທ້າຍປີ 2019 ເລີ່ມລ້ຽງປີໜຶ່ງ ພາຍໃນປີໜຶ່ງນີ້ກໍຖືວ່າໂອເຄ ປີທຳອິດນະ ກໍເກືອບບໍ່ຜ່ານເນາະ ເກືອບບໍ່ລອດຫັ້ນແຫຼະ ແຕ່ກໍລອດມາເນາະ ເຫັນວ່າມັນໄດ້ຜົນດີ ຂ້າພະເຈົ້າກໍເລີຍວ່າຕັດສິນໃຈລອງເຮັດເປັນຈິງຈັງເບິ່ງ ປີທີສອງຫັ້ນນະ ຂ້າພະເຈົ້າກໍຊື້ມາຕື່ມ 10 ປາຍແມ່ເນາະ ອີກຕື່ມ 10 ປາຍແມ່ ກໍລວມໆແລ້ວໄດ້ຊື້ແບ້ເຂົ້າມາຫັ້ນ ແມ່ພັນເຂົ້າມາກໍມີແຕ່ 20 ປາຍແມ່ຫັ້ນເນາະ ມາລ້ຽງປີນີ້ກໍເຂົ້າປີທີສາມແລ້ວເນາະ ເຂົ້າປີທີສາມ ແບ້ເຮົາກໍມີຢູ່ຕອນນີ້ກໍ 100 ປາຍເນາະ 100 ປາຍ 150 60 ນີ້ແຫຼະ ລວມໆ ຕັ້ງແຕ່ລ້ຽງມາ ຂ້າພະເຈົ້າບໍ່ເຄີຍຂາຍໂຕແມ່ເທື່ອເນາະ ເພາະວ່າຍັງທ້ອນໂຮມແມ່ພັນຢູ່ ມີແຕ່ໂຕຜູ້ໂຕໃດໃຫຍ່ຂຶ້ນມາແລ້ວກໍຄັດອອກ ຄັດອອກເນາະ ເພາະວ່າເອົາໂຕຜູ້ໄວ້ຫຼາຍແລ້ວມັນຈະວຸ່ນວາຍໜ້ອຍໜຶ່ງເນາະ ເພາະວ່າມັນຍາດໂຕແມ່ກັນ ນິໄສຂອງແບ້ນີ້ເນາະ ໂຕຜູ້ຫຼາຍແຮ່ງວຸ່ນວາຍ ເຮົາບໍ່ຈຳເປັນຕ້ອງເອົາໄວ້ຫຼາຍໂຕຜູ້ນະ ມີແຕ່ເອົາເຮັດພໍ່ພັນ ຕົວຢ່າງວ່າພໍ່ພັນໂຕໜຶ່ງກໍສາມາດຄຸມໄດ້ຢູ່ປະມານ 10 ປາຍແມ່ ຫາ 20 ແມ່ເນາະ ຕາມມາດຕະຖານທີ່ຂ້າພະເຈົ້າມີປະສົບການຜ່ານມາ ຫຼືວ່າໄປຢ້ຽມຢາມຟາມອື່ນໆ ກະເພິ່ນເອົາໄວ້ປະມານ 20 ແມ່ຕໍ່ໂຕຜູ້ໂຕໜຶ່ງເນາະ ກະຊິປະມານນັ້ນ. ກ່ອນແລກໆເນາະ ແລກໆຊິມາລ້ຽງນີ້ກໍຫຼາຍຄົນກໍເວົ້າແບບລົບໆຢູ່ເນາະ ວ່າຄົນບໍ່ເຄີຍລ້ຽງແບ້ຊິມາລ້ຽງແນວໃດເນາະ ເພາະວ່າຂະໜາດວ່າຄົນທີ່ຢູ່ເຂດນອກເຂດນາວ່າຊັ້ນ ເພິ່ນເຄີຍລ້ຽງມາບໍ່ຈັກເທົ່າໃດແລ້ວ ມັນກະບໍ່ແຜ່ວ່າຊັ້ນ ແຕ່ເຮົາກະຄິດຢູ່ໃນໃຈຢູ່ວ່າຊິໄປລອດຫຼືບໍ່ ແຕ່ກະສູ້ຊົນເນາະ ບໍ່ເລີກ ກະມາເຖິງຂັ້ນນີ້ກະຖືວ່າພໍຄຸມໄດ້ລະດັບໜຶ່ງເນາະ ເວົ້າເລື່ອງການເບິ່ງແຍງ ດູແລຮັກສາເນາະ ເລື່ອງພະຍາດພະເຍົານີ້ແຫຼະ ກະຖືວ່າຄຸມໄດ້ລະດັບໜຶ່ງລະ ກະຖືວ່າຜ່ານຈຸດທີ່ວ່າຍາກສຸດມາແລ້ວຊິຊະ ກະພ້ອມຊິໄປຕໍ່ຢູ່ເນາະ. ກະຈັ່ງໃດກະຂອບໃຈນຳໂຄວິດເນາະ ທີ່ຜັກດັນໃຫ້ມາເລີ່ມກະໄດ້ ແຕ່ວ່າກໍຕ້ອງມີຈິດໃຈຮັກມັກໃນການລ້ຽງສັດເນາະ ປູກຝັງລ້ຽງສັດນີ້ ເພາະວ່າມັນໃຊ້ເວລາໃນການເກັບໝາກຜົນຢູ່ແລ້ວ ກວ່າຊິເອົາທຶນຄືນໄດ້ນີ້ກໍບໍ່ແມ່ນງ່າຍເນາະ ໃຊ້ເວລາ ມັນຈະເຫັນຜົນຊ້າໜ້ອຍໜຶ່ງ. ສະນັ້ນ ຖ້າບໍ່ມີໃຈຮັກໃຈມັກແທ້ໆນີ້ ຫຼາຍຄົນອາດຈະໄປບໍ່ລອດເນາະ ຫຼືວ່າຈະລົ້ມເລີກ ເພາະວ່າບັນຫາມັນກະມີຫຼາຍຢູ່ ແຕ່ລະລະດູການນີ້ກະເຈີບັນຫາພໍສົມຄວນນະ ເວົ້າເລື່ອງແບ້ນີ້ກະໄດ້ ແຕ່ເຮົາພໍເຮົາຄຸມໄດ້ປະມານໜຶ່ງແລ້ວ ກະຖືວ່າໂອເຄເນາະ ຖືວ່າເຫັນຜົນດີຢູ່. ກະຊິປະມານນັ້ນລະເນາະ ທີ່ວ່າຫຼາຍໆຄົນຖາມກັນເຂົ້າມາວ່າ ຄິດຈັ່ງໃດເນາະ ຈຶ່ງໄປລ້ຽງແບ້ຫັ້ນນະ. ກະຄືເວົ້າຫັ້ນແຫຼະ ໜຶ່ງມາກະຜົນກະທົບຈາກໂຄວິດເນາະ ເນື່ອງຈາກວ່າອາຊີບເດີມເຮົາກະຢູ່ໃນເມືອງ ເຮັດກ່ຽວກັບທ່ອງທ່ຽວນີ້ແຫຼະ ກະຖືວ່າຜົນກະທົບ 100% ກະບໍ່ຮູ້ວ່າຊິໄປເຮັດຫຍັງເນາະ ເພາະວ່າກະສ່ວນຫຼາຍອາຊີບຢູ່ໃນເມືອງກະກ່ຽວກັບການທ່ອງທ່ຽວ. ສະນັ້ນ ເນື່ອງຈາກວ່າໂຄວິດເຂົ້າມາ ກະຖືວ່າໝົດເລີຍເນາະ ບໍ່ຮູ້ວ່າຊິໄປເຮັດຫຍັງ ກະເລີຍວ່າຄິດໄດ້ວ່າມາລ້ຽງແບ້ນີ້ ຊິພໍໄດ້ຢູ່ບໍ່ຫັ້ນນະ ກະເລີຍສວຍໂອກາດເນາະ ຕອນນັ້ນ ພິກວິກິດເປັນໂອກາດຊິຊະ ມາລອງສະຕາດເບິ່ງ ລ້ຽງແບ້ເບິ່ງ. ເນື່ອງຈາກວ່າຢູ່ສະຖານທີ່ບ່ອນເຮົາລ້ຽງແບ້ນີ້ກະເປັນຢູ່ເຂດນອກເນາະ ທີ່ວ່າບ່ອນເຮົາບ້ານເກີດເມືອງນອນຊິຊະ ທີ່ວ່າພໍ່ແມ່ຍັງຢູ່ຫັ້ນຊີ້ເນາະ ເປັນໄຮ່ນາຮົ້ວສວນມາຫຍັງກະບໍ່ມີໃຜຢາກເຮັດແລ້ວຫັ້ນນະ ເຮົາກະເລີຍລອງຄິດເບິ່ງວ່າ ລອງຢາກມາປ່ຽນຈາກການເຮັດນາກິນເຂົ້າ ມາປູກຫຍ້າໃຫ້ແບ້ລອງເບິ່ງ. ບາງເທື່ອອາດຈະດີກ່ອນເຮັດນາຊີ້ເນ ກະມາລອງເບິ່ງເນາະ ກະລອງໄປເບິ່ງວ່າຊິໄປຮອດໃສຫັ້ນນະ. ກະຖືວ່າໄດ້ຕາມເປົ້າບໍ່ ຊິໄປໄດ້ຕາມເປົ້າທີ່ເຮົາວາງໄວ້ບໍ່ ເພາະວ່າເປົ້າໝາຍເຮົາກະຄືວ່າໃຫ້ມັນໄດ້ຜົນຜະລິດຫຼາຍກວ່າເຮັດນາຫັ້ນແຫຼະເນາະ. ເອົາ ຈັ່ງໃດກະຂອບມົກຂອບໃຈເນາະ ນຳທຸກທ່ານທີ່ຕິດຕາມຊ່ອງເຮົາ ແລ້ວກະເບິ່ງວິດີໂອເຮົາເນາະ. ມີຫຍັງກະມາແຊປະສົບການນຳກັນເນາະພີ່ນ້ອງ ຫຼືວ່າໃຜມີຄຳຖາມອີ່ຫຍັງກະຖາມກັນເຂົ້າມາແບບເປັນກັນເອງເນາະ ສະບາຍໆ ແລກປ່ຽນຄວາມຄິດຄວາມເຫັນ ແລກປ່ຽນຄວາມຮູ້ນຳກັນ ປະສົບການນຳກັນພີ່ນ້ອງ. ອ້າວ ຂອບໃຈ ເຈີກັນ.